ສະບາຍດີເດີ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍໝົດທຸກຄົນ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ. ມື້ນີ້ມາພົບກັບຊ່ອງຢູທູບບ່າວໄຊຄຳເຊັ່ນເກົ່າເຊັ່ນເຄີຍແຫຼະພີ່ນ້ອງ. ມື້ນີ້ບ່າວໄຊຄຳຊິພາພີ່ນ້ອງມາຮຽນເຮັດທະນູວ່າວນຳກັນພີ່ນ້ອງ. ເຊິ່ງວ່າຊິເປັນທະນູວ່າວໃບຕານພີ່ນ້ອງ ຫຼືວ່າໃບລານໃບຕານເຮົາພີ່ນ້ອງ. ກ່ອນຈະເຂົ້າໄປຮັບຊົມຄລິບ ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບບ່າວໄຊຄຳແຊນແນວແດ່ເດີພີ່ນ້ອງເດີ ເພື່ອວ່າຊິເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປພີ່ນ້ອງ. ໄປຮັບຊົມຄລິບການເຮັດທະນູວ່າວນຳກັນພີ່ນ້ອງ ເປັນໃບຕານພີ່ນ້ອງ ນະພີ່ນ້ອງ. ມາ ອັນນີ້ຊິເປັນໃບຕານພີ່ນ້ອງ ໃບຕານທີ່ເຮົາຕັດມາແລ້ວມາຕາກແດດໃຫ້ມັນແຫ້ງກ່ອນພີ່ນ້ອງ ຫຼືວ່າເຮົາຊິຕັດມາແລ້ວມາຕົ້ມໂລດກໍໄດ້ພີ່ນ້ອງເອີຍ. ຄັນບໍ່ຢາກຕາກ ມັນຊິໝັ້ນກ່ອນແບບນີ້ພີ່ນ້ອງ ດີກວ່າແບບນີ້. ນີ້ມັນຊິກອບ ມັນຊິຂາດໄວພີ່ນ້ອງ ພໍໃຊ້ແບບຕາກນີ້ນະພີ່ນ້ອງ. ໄປພີ່ນ້ອງໄປ ອຸປະກອນກໍມີມີດຕັດພີ່ນ້ອງ ມີດຕັດ ຫຼືວ່າກັນໄກພີ່ນ້ອງເອີຍ. ມາພີ່ນ້ອງມາ ເຮົາຕ້ອງມາແຕ່ງໃບຊະກ່ອນພີ່ນ້ອງ ແຕ່ງໃບກ່ອນເນາະພີ່ນ້ອງເນາະ. ເບິ່ງນຳກັນເດີພີ່ນ້ອງເດີ ເປັນແນວນັ້ນ ມາຮັບຊົມຄລິບນຳກັນພີ່ນ້ອງເອີຍ. ມັນຄົມເດ້ພີ່ນ້ອງເອີຍ ມັນຢາກບາດມືເດ້ພີ່ນ້ອງ ອັນນັ້ນຂີ້ມັນນີ້ນະພີ່ນ້ອງ. ຕັດໄດ້ຕາມໃຈມັກພີ່ນ້ອງ ຢາກໄດ້ໃບສັ້ນໃບຍາວສ່ຳໃດກໍພີ່ນ້ອງ ແຕ່ຕ້ອງໃຫ້ຕົງເດ້ພີ່ນ້ອງເອີຍ. ການເຮັດທະນູວ່າວນີ້ ບ່າວໄຊຄຳແຊນແນວກໍບໍ່ໄດ້ເປັນປານໃດດອກພີ່ນ້ອງ ເຮົາກໍມາເປັນປີນີ້ແດ່ໜ້ອຍໜຶ່ງພີ່ນ້ອງເອີຍ. ແຕ່ວ່າມາຮຽນເຮັດນຳກັນພີ່ນ້ອງ ຖອດຖອນຮຽນນຳກັນ. ຕ້ອງເອົາ ຄັນເອົາເປີໃຫຍ່ນີ້ມັນຊິສຽງດັງທູ ທູ ທູ ພີ່ນ້ອງ. ຄັນສຽງນ້ອຍ ເດີ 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 ມັນຊິເປັນໃບນ້ອຍນະພີ່ນ້ອງ ມັນຕ້ານລົມນ້ອຍນະພີ່ນ້ອງ ມັນຫັນໄວນະພີ່ນ້ອງ. ມາພີ່ນ້ອງມາ ມາເຮັດນຳກັນພີ່ນ້ອງ. ຕ້ອງໃຫ້ຕົງໆເດ້ພີ່ນ້ອງເອີຍ. ໃບຕານຊິເຮັດໄດ້ນະພີ່ນ້ອງ ມີໃບຫວາຍ ໃບຫວາຍນີ້ຊິສຽງນຸ້ມພີ່ນ້ອງ ແຕ່ເຮັດຍາກເດ້ພີ່ນ້ອງ ຕ້ອງໄດ້ໃຊ້ເວລາດົນພີ່ນ້ອງເອີຍ ໃຊ້ຄວາມຊຳນານໄດ໋ພີ່ນ້ອງ. ສ່ວນໃບຫວາຍນະພີ່ນ້ອງ ສ່ວນໃບຕານນີ້ມັນຊິງ່າຍພີ່ນ້ອງ ຕັດເອົາມາແລ້ວມາຕົ້ມ ຫຼືວ່າຕາກແດດ ໄດ້ແດດໜຶ່ງກໍຖືວ່າເຮັດທະນູໄດ້ແລ້ວພີ່ນ້ອງເອີຍ. ທາງຝັ່ງໄທນະວ່າທະນູ ທາງຝັ່ງລາວວ່າທະນູພີ່ນ້ອງ ທະນູວ່າວພີ່ນ້ອງ. ພີ່ນ້ອງມາເບິ່ງນຳກັນພີ່ນ້ອງ ຕັດໃຫ້ມັນ ຕັດຍາວໄດ້ຕາມໃຈພີ່ນ້ອງ. ຢ່າງນັ້ນຕັດນີ້ພີ່ນ້ອງ ການເຮັດທະນູໃບຕານນີ້ພີ່ນ້ອງ ຍາວເທົ່າໃດແຮງໄດ້ຜົນດີພີ່ນ້ອງ ແຮງຄັກແຮງດັງມ່ວນພີ່ນ້ອງ. ຄັນສັ້ນແລ້ວສຽງມັນຊິບໍ່ແຮງນະພີ່ນ້ອງ ມັນອາໄສໃບມັນພັດກັບລົມນະພີ່ນ້ອງ ຈັ່ງອອກສຽງຫັ້ນນະ. ແຮງຍາວເທົ່າໃດແຮງສຽງດັງມ່ວນພີ່ນ້ອງ ແຮງໃຊ້ສຽງກະຫຶ່ມນະພີ່ນ້ອງ ສຽງກ້ອງຢູ່ເທິງຟ້າ ເວລາປ່ອຍໃສ່ວ່າວນະພີ່ນ້ອງ ກະທົບໃສ່ວ່າວນະ. ຄັນໃບສັ້ນມັນດັງບໍ່ແຮງພີ່ນ້ອງເອີຍ ມັນບໍ່ໄດ້ມີຄວາມພັດຈາກແຮງດັນລົມຫຼາຍນະພີ່ນ້ອງ. ບ່າວໄຊຄຳຈະມາຕັດໃຫ້ເບິ່ງເດີພີ່ນ້ອງເດີ. ໄດ້ແລ້ວພີ່ນ້ອງ ເສັດແລ້ວພີ່ນ້ອງ ເປັນໃບທະນູໃບຕານພີ່ນ້ອງ. ມາພີ່ນ້ອງມາ ບາດນີ້ກໍມາເບິ່ງນຳກັນພີ່ນ້ອງ ວ່າມັນຊິຊື່ສ່ຳໃດພີ່ນ້ອງ. ຕ້ອງເລັງເບິ່ງໄດ໋ພີ່ນ້ອງເອີຍ ໝໍໃດມັນເປັນນູນເປັນຫຍັງ ເຮົາກໍແຕ່ງເດ້ພີ່ນ້ອງ ເອົາມີດຕັດແຕ່ງອອກພີ່ນ້ອງ. ຄືແບບນີ້ມັນຢາກນູນໆ ມັນບໍ່ຕົງ ເຮົາກໍແຕ່ງພີ່ນ້ອງ ມາແຕ່ງ ແຕ່ງໃຫ້ມັນສະເໝີພີ່ນ້ອງ. ເວລາເຮົາເອົາໄປເຮັດໃບທະນູ ເວລາເຮົາແກວ່ງ ສຽງມັນຊິບໍ່ພ້ຽນນະພີ່ນ້ອງ ສຽງມັນຊິດັງມ່ວນສະເໝີຕົ້ນສະເໝີປາຍນະພີ່ນ້ອງເອີຍ. ມາແຕ່ງໃບມັນໃຫ້ມັນສະເໝີພີ່ນ້ອງ. ແຕ່ຕ້ອງເປັນມີດຕັດໄດ໋ພີ່ນ້ອງເອີຍ ຈຶ່ງແຕ່ງໄດ້ພີ່ນ້ອງ. ຄັນເອົາມີດ ເຮົາເອົາມີດຄັດເຕີບໍ່ມາກຣີດໃສ່ແຜ່ນແປ້ນນີ້ ມັນຊິສ້ຽວໄດ໋ພີ່ນ້ອງ ມັນຊິບໍ່ໄດ້ຕາມມາດຕະຖານພີ່ນ້ອງ. ມັນຕ້ອງໃຊ້ມີດຕັດເຂົ້າໆ ພີ່ນ້ອງ ມີດຕັດຜົມເຮົານີ້ແຫຼະພີ່ນ້ອງ. ແລ້ວ ແລ້ວພີ່ນ້ອງເອີຍ ບາດນີ້ ຫຼັງຈາກນັ້ນເຮົາຕ້ອງມັດ ເວລາເຮົາຊິມັດ ເຮົາມັນມັດບໍ່ໄດ້ພີ່ນ້ອງ ມັນຊິຫັກ ມັນແຂງເດ້ພີ່ນ້ອງ. ເຮົາຕ້ອງແຊ່ນ້ຳພີ່ນ້ອງ ເອົາສອງສົ້ນນີ້ໄປຈຸ່ມນ້ຳພີ່ນ້ອງເອີຍ ຈຸ່ມນ້ຳຈັກປະມານ 2-3 ນາທີກໍໄດ້ພີ່ນ້ອງເອີຍ ຈຸ່ມນ້ຳ ຈຸ່ມນ້ຳໄວ້ພີ່ນ້ອງ. ຈຸ່ມ ຄັນບໍ່ຈຸ່ມບໍ່ໄດ້ເດ້ພີ່ນ້ອງ ມັນຫັກພີ່ນ້ອງເອີຍ ເວລາມັດ ຈຸ່ມນ້ຳພີ່ນ້ອງ. ສາຍມັດເຂົາທະນູຊິເອົານີ້ກໍໄດ້ພີ່ນ້ອງ ເອົາສາຍລັອກກົ້ນກະສອບນີ້ພີ່ນ້ອງ ເປັນນີລົງຄືກັນພີ່ນ້ອງ. ທາງທີ່ດີເຮົາອັນເຊືອກນີລົງພີ່ນ້ອງ ຝັ່ງລາວຊິເອີ້ນອັນເຊືອກນີລົງພີ່ນ້ອງ ຄົບເກົ້າ ຄົບຫົກພີ່ນ້ອງ. ຖອດອອກມາແລ້ວກໍມາ ມາຍອອກມາ ແຕ່ບໍ່ໃຫ້ເອົາຕິດກັນເຮັດເດ້ພີ່ນ້ອງ ມາຍອອກແຕ່ລະແກ້ວແຕ່ລະເສັ້ນພີ່ນ້ອງ. ອັນນີ້ສ່ວນບ່າວໄຊຄຳບໍ່ມີ ບໍ່ໄດ້ຊື້ເຊືອກນີລົງພີ່ນ້ອງ ເຊືອກເປັນໃນນະ ສ່ວນບ່າວໄຊຄຳຊິມາເຮັດເອົາອັນນີ້ ເອົາສາຍຮັດກົ້ນກະສອບນີ້ພີ່ນ້ອງ ກໍໄດ້ຄືກັນພີ່ນ້ອງ. ອັນນີ້ກໍເປັນນີລົງນະພີ່ນ້ອງ ນີລົງຄືກັນພີ່ນ້ອງ. ມາມັດອັນ ມາເຮັດເຂົາສະໜູວາວນະພີ່ນ້ອງ. ຍັງບໍ່ໄດ້ເຂົ້າບ້ານພີ່ນ້ອງເອີຍ ຈັກສີ່ຫ້າມື້ເຂົ້າບ້ານ ແລ້ວເຂົ້າ ໃສ່ເຂົ້າ 12 ໃສ່ເຂົ້າງັນນະພີ່ນ້ອງເອີຍ. ເລີຍວ່າມີໂອກາດກໍເລີຍເຮັດທະນູໃຫ້ພີ່ນ້ອງເບິ່ງນະພີ່ນ້ອງ. ຮຽນເຮັດທະນູນຳກັນ ຖອດຖອນບົດຮຽນນຳກັນພີ່ນ້ອງເອີຍ. ຖອດເອົາພີ່ນ້ອງ ຖອດເອົາໂລດພີ່ນ້ອງ ເອົາມີດຕັດ ຕັດພີ່ນ້ອງ ຕັດແລ້ວກໍຖອດເອົາໂລດ ຕັດສົ້ນໜຶ່ງແລ້ວກໍຖອດເອົາໂລດ ສະບາຍພີ່ນ້ອງເອີຍ. ມາເຮັດເຂົາສະໜູວາວພີ່ນ້ອງ ມາເບິ່ງນຳກັນພີ່ນ້ອງ ບາດນີ້ໄດ້ແລ້ວບໍ່ ໄດ້ການແລ້ວບໍ່? ມັນແຂງຢູ່ເດີພີ່ນ້ອງເອີຍ ນີ້ນະ ຍັງບໍ່ໄດ້ພີ່ນ້ອງ ຢ້ານມັນແຕກ ຢ້ານມັນຂາດນະພີ່ນ້ອງ ມັນຍັງແຂງຢູ່ພີ່ນ້ອງເອີຍ. ການເຮັດອັນມັດຫົວອັນທະນູວາວຕ້ອງຮອງເດ້ພີ່ນ້ອງເອີຍ ຮອງດ້ວຍອັນກວດຢາງພີ່ນ້ອງ ກວດກະຕຸກພລາສຕິກບາງໆ ພີ່ນ້ອງ ມາຕັດພີ່ນ້ອງເອີຍ. ຕັດມັນພໍດີກັບຫົວສະໜູນະພີ່ນ້ອງ ເພື່ອບໍ່ໃຫ້ຫົວມັນຂາດນະພີ່ນ້ອງ. ກໍຊິເອົາກະຮອງນະພີ່ນ້ອງ ຮອງໃຫ້ມັນໝັ້ນນະພີ່ນ້ອງ. ຕັດກ່ອນເດີພີ່ນ້ອງເດີ ທີ່ຕັດກໍຕັດ ເອົາມີດຕັດເຮົານີ້ພີ່ນ້ອງ ຕັດ. ອາກາດໜາວພີ່ນ້ອງເອີຍ ແຕກສົບກໍດີພີ່ນ້ອງ. ບ່າວໄຊຄຳ Channel ກໍໄດ້ນອນຢູ່ນາພີ່ນ້ອງເອີຍ. ຈັກສີ່ຫ້າມື້ຈັ່ງຊິເຂົ້າບ້ານ ແລ້ວເຂົ້າແລ້ວນ້ຳກໍຊິຫາເຮັດໃຫ້ໃໝ່ພີ່ນ້ອງເອີຍ. ຕັດໃຫ້ມັນພໍດີນະພີ່ນ້ອງ ນີ້ປະມານນີ້ພີ່ນ້ອງເອີຍ. ຕັດປະມານນີ້ພີ່ນ້ອງ ໃຫ້ມັນພໍດີກັບໃບທະນູເດີພີ່ນ້ອງເດີ. ຕັດມັນພໍດີກັນໂລດເດ້ພີ່ນ້ອງ ຮອງຊັ້ນດຽວກໍພໍພີ່ນ້ອງເອີຍ. ຈາກນັ້ນກໍເອົາມາແທກເບິ່ງພີ່ນ້ອງ ແທກເບິ່ງນີ້ ເຫັນບໍ່ພີ່ນ້ອງ? ທົບ ຕ້ອງທົບເຂົ້າທາງໃນເດ້ພີ່ນ້ອງ. ຮອງກໍຊິຮອງກວ້າງຮອງຍາວແຫຼະພີ່ນ້ອງເອີຍ ພໍດີ ເອົາພໍດີງາມກັບອັນທະນູທົບນະພີ່ນ້ອງ ຫົວທະນູທົບນະພີ່ນ້ອງເອີຍ. ຍາວເກີນໄປຫຼາຍກໍບໍ່ງາມເດ້ພີ່ນ້ອງ ເພາະວ່າເຮົາຊິໄປຕິດຂີ້ສູດຂີ້ຫຍັງນະພີ່ນ້ອງ. ສຽງວ່າວບ້ານໄຜ່ຄືແຫຼະພີ່ນ້ອງເອີຍ ບ້ານໃກ້ກັນ. ເປັນຮີດຄອງແຕ່ພໍ່ແຕ່ແມ່ພີ່ນ້ອງເອີຍ. ບ່າວໄຊຄຳ Channel ກໍປ່ອຍຄືກັນພີ່ນ້ອງ ເພິ່ນເມືອບ້ານເມືອເຮືອນເຂົ້າບ້ານກໍເຮັດແນວໃໝ່ພີ່ນ້ອງ. ບໍ່ອຶດວຽກເຮັດ ຕ້ອງຫາເງິນ ຕ້ອງເຮັດວຽກເຮັດງານໃໝ່ ນີ້ມັນມ່ວນເດ້ພີ່ນ້ອງເອີຍ. ເຮັດສະໜູວາວ ປ່ອຍວາວ ເປັນອັນ ຖືມາແຕ່ພໍ່ແຕ່ແມ່ນະພີ່ນ້ອງ ເດີພີ່ນ້ອງເດີ. ເບິ່ງນຳກັນພີ່ນ້ອງ ນີ້ພີ່ນ້ອງ ນີ້ ຢາງບໍ່ ບາງໆ ນີ້ແທກສັບກັນໂລດພີ່ນ້ອງ ນີ້ ມາຮອງຈັ່ງຊີ້ພີ່ນ້ອງ ແຕ່ເອົາເປັນຢູ່ດ້ານໃນເດີພີ່ນ້ອງເດີ. ນີ້ ແລ້ວກະເອົາອັນນີ້ພີ່ນ້ອງ ສາຍທີ່ເຮົາທົບໄວ້ນີ້ພີ່ນ້ອງ ນີ້ລົງກົ້ນກະສອບພີ່ນ້ອງ ນີ້ລົງອັນຕົວເປັນເຊືອກ ເປັນໂຄ້ງເພິ່ນຂາຍເປັນໃນນະ ແຮງຄັກອັນນະພີ່ນ້ອງ. ອັນນີ້ບ່າວໄຊຄຳເທັດໃຫ້ເບິ່ງພີ່ນ້ອງ ມັນບໍ່ມີພີ່ນ້ອງເອີຍ. ນີ້ພີ່ນ້ອງ ເອົາຄ້ອງເຂົ້າມາຈັ່ງຊີ້ ເອົາຄ້ອງເອົາໄວ້ຢູ່ໃນເດີພີ່ນ້ອງເດີ ນີ້ເອົາໄວ້ຢູ່ໃນນີ້ ນີ້ ແລ້ວກໍທົບພີ່ນ້ອງ ທົບລົງມານີ້ພີ່ນ້ອງ ຮອງຊັ້ນໃນພີ່ນ້ອງ ຈັ່ງຊີ້ພີ່ນ້ອງ ເພື່ອວ່າບໍ່ໃຫ້ຫົວມັນຂາດນະພີ່ນ້ອງ ໃຫ້ຫົວມັນໝັ້ນນະພີ່ນ້ອງ. ຄັນຊິເອົາແຕ່ໃບຕານໂລດ ມັດໃບຕານກັບເຊືອກນີ້ ດຽວມັນຊິຂາດພີ່ນ້ອງ ມັນບໍ່ມີແນວໂຕຖ່ວງນ້ຳໜັກຊ່ອຍນະພີ່ນ້ອງເອີຍ ນ້ຳໜັກຄວາມດຶງນະ. ມາມັດບາດນີ້ພີ່ນ້ອງ ມາມັດ ມາມັດເດີພີ່ນ້ອງເດີ ມັດນຳກັນພີ່ນ້ອງ. ມັດກັບບ່າວໄຊຄຳ Channel ກໍຊິເອົາອັນນີ້ອີກມັດພີ່ນ້ອງ. ຫຼັງຈາກນັ້ນກໍແຫຍກພີ່ນ້ອງ ແລ້ວ ແລ້ວກໍແຫຍກ ແຫຍກເພື່ອວ່າເຮົາຊິລັອກໄວ້ນະພີ່ນ້ອງ ແຫຍກ ແຫຍກຈັ່ງຊີ້ພີ່ນ້ອງ ແຫຍກຈັກສອງຮອບພີ່ນ້ອງເອີຍ. ແຫຍກ ແຫຍກ ແຫຍກພີ່ນ້ອງ ແຫຍກ ເບິ່ງນຳກັນພີ່ນ້ອງ ເຮັດ ແຫຍກຈັ່ງຊີ້ພີ່ນ້ອງ. ຊ່າງມືໃໝ່ພີ່ນ້ອງເອີຍ ຝາກກົດຕິດຕາມແດ່ເດີພີ່ນ້ອງເດີ. ຈັ່ງຊີ້ພີ່ນ້ອງ ແລ້ວ ແລ້ວຂ້າງໜຶ່ງພີ່ນ້ອງເອີຍ. ນີ້ພີ່ນ້ອງ ໃບມັນກໍຕ້ອງໃຫ້ມັນຕົງນະພີ່ນ້ອງ ເບັດ ເບັດໃຫ້ມັນເຊິ່ງໆ ພີ່ນ້ອງ ໃຫ້ມັນເຊິ່ງໆ ນະພີ່ນ້ອງ ເຊິ່ງເທົ່າໃດຍິ່ງດີເດີພີ່ນ້ອງເອີຍ. ສຽງມັນຊິໄດ້ມ່ວນນະພີ່ນ້ອງ. ແລ້ວ ແລ້ວພີ່ນ້ອງເອີຍ ບາດນີ້ສອງຂ້າງມັດແລ້ວແຫຼະພີ່ນ້ອງ. ຂັ້ນຕອນຕໍ່ໄປກໍໃສ່ຄັນທະນູພີ່ນ້ອງເອີຍ. ບາດນີ້ກໍຕ້ອງໃຫ້ມັນສະເໝີກັນເດີພີ່ນ້ອງເດີ ແຕ່ລະຂ້າງນະພີ່ນ້ອງ ແຕ່ລະຂ້າງອັນທະນູນະພີ່ນ້ອງ. ສົ້ນແຕ່ສົ້ນມາຫາກາງໂຕນີ້ ກາງນີ້ນຳໃບທະນູນະພີ່ນ້ອງ. ເພື່ອວ່າຢາກໃຫ້ຄັກແນ່ກໍຕ້ອງເອົາໄມ້ແມັດມາແທກນະພີ່ນ້ອງ ໃຫ້ມັນຢູ່. ເບິ່ງກັນພີ່ນ້ອງ ເບິ່ງນຳກັນ. ໂອ້ ຫັນໄດ໋ພີ່ນ້ອງ ຫັນໄດ໋ ຈູບພີ່ນ້ອງເອີຍ ຖືວ່າໃຊ້ໄດ້ພີ່ນ້ອງເອີຍ. ສ່ວນໃໝ່ພີ່ນ້ອງເອີຍ ດັງສ່ຳໃດພີ່ນ້ອງ ດັງສ່ຳໃດພີ່ນ້ອງ. ຕ້ອງໃຫ້ມັນສະເໝີກັນພີ່ນ້ອງ ບ່ອນອັນຊິໄປສົບໃສ່ຫົວວ່າວນະພີ່ນ້ອງ. ເຮົາຕ້ອງອັນໃຫ້ມັນເກິ່ງກັນນະພີ່ນ້ອງ. ອັນນີ້ກໍຕ້ອງໃຫ້ເກິ່ງກັນພີ່ນ້ອງ ກັບຂ້າງນີ້ມາຫາຂ້າງນີ້ພີ່ນ້ອງ ໃຫ້ມັນສະເໝີກັນພີ່ນ້ອງ. ອັນນີ້ບ່າວໄຊຄຳອັນເຮັດເອົາພໍຄ່າວໆນະພີ່ນ້ອງ ບໍ່ໄດ້ເອົາໄມ້ແມັດມາພີ່ນ້ອງ. ເຮົາເອົາແມັດມາຊິແທກໃຫ້ພີ່ນ້ອງເບິ່ງນະພີ່ນ້ອງ. ຄັນພີ່ນ້ອງເຮັດໃຫ້ເອົາໄມ້ແມັດແທກເອົາເດີພີ່ນ້ອງເດີ. ຖ້າວ່າເຄັ່ງຫຼາຍນະ ຢ້ານຫົວມັນຂາດນະ ໃຫ້ເລົາອອກອີກພີ່ນ້ອງ. ເອົາອ່ອນແດ່ໜ້ອຍໜຶ່ງ ປະມານນີ້ນະພີ່ນ້ອງເອີຍ. ຖ້າວ່າມັນເຄັ່ງແລ້ວ ຄັນມັນແຂງນະພີ່ນ້ອງ ຫົວມັນຊິຂາດພີ່ນ້ອງ. ມັນຊິເຮັດຫຼາຍເທື່ອນະພີ່ນ້ອງ ເມື່ອຍເຮັດ. ແລ້ວມັນຊິຊື່ເດ້ພີ່ນ້ອງເອີຍ. ອັນນີ້ຊິເປັນເຊືອກສາຍພີ່ນ້ອງ ສາຍລັອກກົ້ນກະສອບພີ່ນ້ອງ. ໃຊ້ໄດ້ພີ່ນ້ອງ ໃຊ້ໄດ້ນະພີ່ນ້ອງ. ມາຟັງນຳກັນພີ່ນ້ອງ ຟັງສະໜູບ່າວໄຊຄຳ Channel ພີ່ນ້ອງເອີຍ. ມາພີ່ນ້ອງມາ ເປັນໄດພີ່ນ້ອງ ມືໃໝ່ພີ່ນ້ອງເອີຍ. ປະມານ ສຽງນີ້ປະມານ 70% ພີ່ນ້ອງ ຫຼື 60% ພີ່ນ້ອງ ເພາະວ່າສຽງສົດໆນະພີ່ນ້ອງ ບໍ່ທັນໄດ້ຕິດຂີ້ສູດໃສ່ຫົວພີ່ນ້ອງ ບໍ່ທັນຕິດຂີ້ສູດໃສ່ຫົວ. ຖ້າຕິດໃສ່ຫົວນີ້ສຽງມັນຊິປ່ຽນພີ່ນ້ອງ. ຂີ້ສູດໝາຍເຖິງວ່າພີ່ນ້ອງ ແນວປັບສຽງພີ່ນ້ອງ ປັບໃຫ້ສຽງນຸ້ມ ຖ້າໃສ່ຫຼາຍກະໜັກໂພດພີ່ນ້ອງ ໃສ່ໜ້ອຍກະດົນໂດດີໂດດີດົນ ອອກສຽງມ່ວນໆນະພີ່ນ້ອງ ດົນດົນ. ທາງທີ່ດີນີ້ແມ່ນໃບຫວາຍນີ້ສຸດຍອດພີ່ນ້ອງເອີຍ ຈົນບໍ່ຢາກນອນພຸ້ນແຫຼະ ຄັນໄດ້ຟັງອັນສະໜູວ່າວໃບຫວາຍນະພີ່ນ້ອງ ມັນມ່ວນເຂົ້າໃນຈິດໃນໃຈພີ່ນ້ອງເອີຍ. ສ່ວນໃບຫວາຍນີ້ຊິຍົກໂປ້ໃຫ້ອັນໜຶ່ງ ທີໜຶ່ງເລີຍພີ່ນ້ອງ ເບີໜຶ່ງໂລດ. ສຳລັບບ່າວໄຊຄຳ Channel ນີ້ໄດ້ຟັງສຽງນະພີ່ນ້ອງ ແຕ່ພໍ່ເຖົ້າແມ່ເຖົ້າ ແຕ່ບູຮານນະການເຮົາ ແຕ່ພໍ່ເຖົ້າຕານາຍເຮົາເຮັດນະ ມີແຕ່ເອົາໃບຫວາຍເດ້ພີ່ນ້ອງເອີຍ. ເອົາຫວາຍ ບໍ່ແມ່ນໃບຫວາຍພີ່ນ້ອງ ເອົາຫວາຍນະພີ່ນ້ອງ ເອົາເຄືອຫວາຍນະມາຕາກແດດ ຕາກມັນແຫ້ງແລ້ວຈັ່ງມາເຫຼົາພີ່ນ້ອງ ເຫຼົາແບບບ້ານໆ ເຮົາເອົາພ້າຂູດພີ່ນ້ອງ ເຫຼົາບາງໆ ເພິ່ນເຮັດດັງເດ້ພີ່ນ້ອງເອີຍ ມ່ວນເດ້. ເຮັດທະນູນີ້ຈະບໍ່ໃຫ້ເຮັດໃບໃຫຍ່ເກີນໄປພີ່ນ້ອງ ມັນດັງສຽງເຖົ້າ ທູ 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 ເອົາປະມານນິ້ວນະພີ່ນ້ອງ ນິ້ວນະ ແທກເອົາໂລດນິ້ວນີ້ ມັນຊິອອກສຽງທອງຫຍ່ອງໆ ສຽງນິ້ມ ສຽງນວນ ສຽງຂຶ້ນ ສຽງລົງ ເປັນຈັງຫວະ. ສຳລັບເຄືອຫວາຍນະພີ່ນ້ອງ ເອົາເຄືອຫວາຍມາເຮັດທະນູມາເຫຼົາພີ່ນ້ອງ ເອົາປະມານພີ້ໄດ໋ພີ່ນ້ອງ ປະມານແມັດພີ້ໄດ໋ພີ່ນ້ອງເອີຍ ແມັດ 20 ແຮງດີພີ່ນ້ອງ. ສຳລັບເອົາເຄືອຫວາຍມາເຮັດທະນູນີ້ພີ່ນ້ອງ ແຮງຍາວ ແຮງສຽງດີ ສຽງນິ້ມພີ່ນ້ອງ. ອັນນີ້ເປັນໃບຕານ ຊິຕິດຂີ້ສູດບາດນີ້ພີ່ນ້ອງ ມັນຊິເປັນຈັ່ງໃດ ເບິ່ງນຳກັນເດີພີ່ນ້ອງເດີ ຖ້າຟັງນຳກັນເດີ. ມັນເປັນຂີ້ສູດພີ່ນ້ອງ ສູດອັນກໍ່ຮັງກໍ່ອັນນັ້ນນະ ອອກມາໃນກົກໄມ້ນະ ເປັນຍາວໆ ແລ້ວເຮົາໄປເອົາມືໄປຍຸບ ແລ້ວໄປລ່ອງໆ ເອົາມາໃສ່ນະ ມັນຊິບໍ່ດັງປານໃດພີ່ນ້ອງ ເພາະວ່າມັນເປັນຂີ້ສູດກົກໄມ້ ຂີ້ສູດຢູ່ເທິງຂີ້ດິນນະພີ່ນ້ອງ. ອັນນີ້ເປັນຂີ້ສູດພື້ນດິນພີ່ນ້ອງ ຂອງແທ້ 100% ພີ່ນ້ອງ ສາມາດປ່ຽນສຽງທະນູໃຫ້ສຽງບໍ່ມ່ວນເປັນສຽງມ່ວນໄດ້ພີ່ນ້ອງເອີຍ. ຂີ້ສູດເດີພີ່ນ້ອງເດີ ນີ້ເດີ ຂີ້ສູດ ເບິ່ງນຳກັນພີ່ນ້ອງນະ. ເບິ່ງດູຕິດຂີ້ສູດພີ່ນ້ອງເອີຍ ນະພີ່ນ້ອງ ເອົາຕິດເບິ່ງພີ່ນ້ອງເອີຍ ຕິດກໍຊິຕິດຫຼາຍພີ່ນ້ອງ ມັນໜັກ ຕິດຂີ້ສູດກໍເດີພີ່ນ້ອງເດີ. ເບິ່ງຂັ້ນຕອນການຕິດຂີ້ສູດ ບ່າວໄຊຄຳ Channel ໄປກ່ອນພີ່ນ້ອງ. ການໃສ່ຫົວທະນູວ່າວນະພີ່ນ້ອງ ບໍ່ໃຫ້ມາໂພະໃສ່ບາດດຽວ ສ່ຳໂປ້ມືໂລດນະພີ່ນ້ອງ ບໍ່ໃຫ້ເຮັດ ເອົາປະມານຄ່າວໆ ຊະກ່ອນພີ່ນ້ອງ. ເດີພີ່ນ້ອງເດີ ນີ້ເດີ. ຕິດຂ້າງນີ້ພີ່ນ້ອງ ຕິດໃຫ້ເບິ່ງສົດໆ ໂລດພີ່ນ້ອງເອີຍ. ຂ້າງນີ້ບັດນີ້ພີ່ນ້ອງ. ຕອນນີ້ຕິດຂີ້ສູດແລ້ວພີ່ນ້ອງ ຟັງສຽງທະນູຈາກອັນຂີ້ສູດພີ່ນ້ອງ. ບາດນີ້ສຽງມັນຊິຕ່າງເກົ່າບໍ່ພີ່ນ້ອງ? ຕິດຂີ້ສູດສອງຂ້າງລຽບຮ້ອຍແລ້ວພີ່ນ້ອງເອີຍ. ເດີພີ່ນ້ອງເດີ ມັນຊິເປັນໃດສຽງມັນພີ່ນ້ອງ? ຊິດັງນິ້ມບໍ່ພີ່ນ້ອງ? ມືໃໝ່ພີ່ນ້ອງເອີຍ. ສຽງພີ່ນ້ອງເອີຍ ມັນບໍ່ໄດ້ມາດຕະຖານປານໃດພີ່ນ້ອງ ສາຍມັນອັນນີ້ນີ້ ບໍ່ແມ່ນສາຍດອກພີ່ນ້ອງ ໃບມັນສັ້ນພີ່ນ້ອງເອີຍ. ຖ້າວ່າຈະໄດ້ສຽງມ່ວນນີ້ຕ້ອງເອົາໃບຍາວພີ່ນ້ອງ ໃບປະມານ ໃບຍາວເທົ່າໃດແຮງຄັກພີ່ນ້ອງເອີຍ ແມັດໜຶ່ງພີ່ນ້ອງ. ກຳນົດມັນນະ ແມັດໜຶ່ງແມ່ນສຽງມ່ວນພີ່ນ້ອງ ແມັດໜຶ່ງ ໃບສະນູນີ້ແມັດໜຶ່ງພີ່ນ້ອງ. ຄັນມັນກໍເອົາຂ້າງລະ 2 ຄືບພີ່ນ້ອງ ຄືບໂລດພີ່ນ້ອງ. ແຕ່ໃບທະນູເປັນຕົ້ນໄປນີ້ ໃຫ້ມັນໄດ້ 2 ຄືບພີ່ນ້ອງ 2 ຄືບຈາກອັນຫົວທະນູໄປນະພີ່ນ້ອງ. ຖ້າວ່າໃບທະນູຍາວສ່ຳໃດກໍຕ້ອງເອົາຄືບອອກໄປໃສ່ໂລດພີ່ນ້ອງ ປະມານ 2 ຄືບພີ່ນ້ອງເອີຍ. ມາຫາມັດອັນບ່ອນປາຍທະນູນີ້ພີ່ນ້ອງ ມັນສຽງມັນຊິເພາະ ສຽງນິ້ມພີ່ນ້ອງ. ທະນູອັນໃຫຍ່ຂອງບ່າວໄຊຄຳ ອັນນີ້ທະນູນ້ອຍພີ່ນ້ອງ ມັນຊິນິ້ມສ່ຳໃດພີ່ນ້ອງນະ. ເບິ່ງນຳກັນພີ່ນ້ອງ ນີ້ ໂຕນີ້ພີ່ນ້ອງ ແມັດປາຍພີ່ນ້ອງ ເກືອບໄດ້ວາໜຶ່ງພີ່ນ້ອງ. ມາພີ່ນ້ອງ ມາຟັງສຽງນຳກັນພີ່ນ້ອງ ມັນຊິນິ້ມສ່ຳໃດ. ພີ່ນ້ອງ ມາເບິ່ງນຳກັນພີ່ນ້ອງ. ອັນນີ້ໃສ່ວາວໃຫຍ່ເດ້ພີ່ນ້ອງ ອັນນີ້ນີ້ ໂອ້ຍ ພີ່ນ້ອງເອີຍ ນີ້ນະ ມັນກົງສູງແທ້ເບິ່ງ ກົງໄລ່ກໍຂາດໄດ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ມາພີ່ນ້ອງມາ ຟັງສຽງນຳກັນພີ່ນ້ອງ ຊິດັງສ່ຳໃດພີ່ນ້ອງເອີຍ. ຕ້ອງໃຫ້ມັນເກິ່ງກັນເດ້ພີ່ນ້ອງ ຂູດໃຫ້ມັນເກິ່ງກັນພີ່ນ້ອງ ບັດເຮົາຊິແກງນະພີ່ນ້ອງ ມັດແໜ້ນໆເດ້ພີ່ນ້ອງເອີຍ. ມາພີ່ນ້ອງມາ ໃບສະນູ 80 ເຊັນພີ່ນ້ອງ. ມາພີ່ນ້ອງມາ ອິງເຂົ້າແໜ້ນໆ. ເອົາພີ່ນ້ອງມາ. ຄັກບໍ່ພີ່ນ້ອງ? ສຸດຍອດເນາະພີ່ນ້ອງເນາະ. 80 ພີ່ນ້ອງ ປະມານ 80 ເຊັນພີ່ນ້ອງ ທັງຍາວນະພີ່ນ້ອງ. ໃບຊື່ໆເປັນໃບຕານພີ່ນ້ອງ ແຕ່ວ່າມັນໃຫຍ່ ມັນຍາວນະພີ່ນ້ອງ. ບ່າວໄຊຄຳກໍຍັງບອກແຕ່ເບື້ອງຕົ້ນຄລິບເລີຍພີ່ນ້ອງ ຖ້າວ່າໃບຕານທີ່ຍາວ ຍາວເທົ່າໃດແຮງມີສຽງມ່ວນພີ່ນ້ອງ ທຳສຽງມ່ວນພີ່ນ້ອງ. ຖ້າໃບສັ້ນລົງໄປ ສັ້ນ ສັ້ນລົງໄປເທົ່າໃດ ແຮງທີ່ບໍ່ມີສຽງມ່ວນພີ່ນ້ອງເອີຍ. ເອົາຍາວເປັນໃຫຍ່ພີ່ນ້ອງ ແມັດໜຶ່ງເດີພີ່ນ້ອງເດີ ແຮງມ່ວນ ແມັດໜຶ່ງ ແມັດໜຶ່ງໃບມັນພີ່ນ້ອງ ແຮງຄັກ. ແຕ່ຫົວສະນູມາຫາອັນປາຍຄັນໃຫ້ມັນໄດ້ 2 ຄືບພີ່ນ້ອງ ມັນຊິມີສຽງນິ້ມນວນພີ່ນ້ອງ. ໃບຕານກໍພໍໃຊ້ເດີພີ່ນ້ອງເອີຍ ມ່ວນໄດ໋. ອັນນີ້ຊິເປັນສາຍອັນ ສາຍຫຍັງພີ່ນ້ອງ ສາຍອັນເຊືອກນີ້ລົງແທ້ພີ່ນ້ອງ ບ່າວໄຊຄຳເຮັດນີ້ພີ່ນ້ອງ. ອັນນັ້ນເປັນສາຍອັນກະສອບ ສາຍກົ້ນກະສອບ ແຕ່ເຮົາຕ້ອງເອົາຂີ້ສູດມາລູບໃສ່ພີ່ນ້ອງ ກັນບໍ່ໃຫ້ມັນພຸຍນະພີ່ນ້ອງ. ອັນນີ້ຖັກເຄົາພີ່ນ້ອງ ຖັກຫຍັງພີ່ນ້ອງ ນີ້ຖັກບໍ່ໃຫ້ມັນອັນຂາດນະພີ່ນ້ອງ ກັນເຄົາຂາດ. ໄລ ກົດແຊ ກົດຕິດຕາມໃຫ້ບ່າວໄຊຄຳ Channel ເດີພີ່ນ້ອງເດີ. ຂໍຂອບໃຈພີ່ນ້ອງ ຂໍຂອບໃຈ. ສະບາຍດີພີ່ນ້ອງ.